ຂ່າວຮ້າຍ ໂຫດຮ້າຍທີ່ສຸດໃນຊີວິດ ບໍ່ຕຽງ. ເຫັນຢູ່ ເບິ່ງຢູ່ ເນາະ ພີ່ນ້ອງເອີຍ. ຊ່ອງໂດນປິດ ຮຽບຮ້ອຍເນາະ ຊ່ອງຢູທູບ ຊ່ອງໃຫຍ່ທາງບໍ່ຕຽງ ໜັກສຸດໃນຊີວິດ ກໍຄືຖືກປິດໄປແລ້ວ ພີ່ນ້ອງເອີຍເນາະ. ມັນຫຼີກໜີບໍ່ໄດ້ເລີຍ ພີ່ນ້ອງເອີຍ ຕີງຄີງບໍ່ໄດ້ ແລ້ວກໍບໍ່ແມ່ນວ່າເວົ້າໃຫ້ກຳລັງໃຈຫຍັງເຈົ້າຂອງ. ຄືໄວແທ້. ເອົ້າ ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ຫຼັງຈາກທີ່ທາງບ່າວຍາວເນາະ ໄປໃສ່ບາດມາ ພີ່ນ້ອງເອີຍ ຕາກໍຮິບພີໆຢູ່ ພີ່ນ້ອງເອີຍ ແສບຕາ ຢາກນອນ. ແລ້ວກໍພໍດີຕອນນີ້ທາງບ່າວຍາວເອງກະເລີຍຊວນທາງບ່າວເຈັບມາກິນເຂົ້າ ພີ່ນ້ອງເອີຍເນາະ ຊິມາລ້ຽງເຂົ້າເພິ່ນນັ້ນແຫຼະ ແລະ ເພາະວ່າທາງບ່າວເຈັບນັ້ນບໍ່ໄດ້ເຂົ້າເມືອບ້ານນຳໝູ່ເນາະ ເພິ່ນກໍມີເຫດຜົນຂອງເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ບໍ່ໄດ້ເມືອໃສ່ບາດນຳໝູ່ ກໍເລີຍ ເອົ້າ ເພິ່ນບໍ່ໄດ້ເມືອ ແລ້ວກໍທາງບ່າວຍາວກັບນ້ອງນິວກໍບໍ່ໄດ້ເຂົ້າເມືອບ້ານໃຫຍ່ເນາະ ເພາະວ່າບໍ່ຮູ້ວ່າທີມງານຊິອອກມາຈັກໂມງເນາະ ເພາະວ່າທີ່ແນ່ໆກໍຄືເຫັນວ່າຢູ່ເຮືອນບ່າວຈັນ ພີ່ນ້ອງເນາະ ຄຳບ່າວຍາວຮູ້ດີແລ້ວວ່າຖ້າໄດ້ເຂົ້າເຮືອນໃດເຮືອນໜຶ່ງນີ້ ມັນກໍບໍ່ງ່າຍນະ ພີ່ນ້ອງເນາະ ບໍ່ງ່າຍ ຍາວຢູ່ເນາະ ກໍເລີຍທາງບ່າວເຈັບເພິ່ນບໍ່ມີລົດບໍ່ມີຫຍັງເນາະ ຈັກຊິກິນເຂົ້າແນວໃດ ກໍເລີຍກະບາບໝູ່ແຫຼະ ພີ່ນ້ອງເອີຍ ຢ້ານວ່າໝູ່ຄູ່ຫິວເຂົ້າຫິວນ້ຳເນາະ ກໍເລີຍອອກມາຮັບເອົາເພິ່ນມາກິນເຂົ້າ ປີ້ງໄກ່ ຢາກຫຍັງ ຢາກຫຍັງ ເປັນເຂົ້າເຈົ້າບໍ່? ຕຳບັກຫຸ່ງ ເປັນຕຳເນາະ ກັບເຂົ້າ ກັບເຂົ້າ ໂອເຄ ພີ່ນ້ອງເອີຍ ດຽວຊິພາໄປຫາ ແລ້ວຈັ່ງວ່າກັນເນາະ. ນີ້ພີ່ນ້ອງເອີຍເນາະ ໄປວຽງຈັນ ເຈົ້າເຄີຍໄປຢູ່ແລ້ວຫວາ? ຍັງ ໄກສຸດກໍຄືອັນນີ້ແຫຼະ. ໄກສຸດ ເຮົາເຄີຍມາສອງເທື່ອ ທີ່ໄກສຸດກໍຄືອັນນີ້ແຫຼະ. ຍັງບໍ່ໄດ້ເຄີຍບໍ່ນີ້ ອັນວຽງຈັນນະ? ຍັງ. ອໍ ໄກສຸດເທົ່ານີ້ແຫຼະ ນີ້ເດ້ ຈ້ຳເລີຍ ສ່ຳນີ້ແຫຼະ ຂຶ້ນວຽງຈັນຕ້ອງແປງພີ້. ແມ່ນ ໄປພີ່ນ້ອງເອີຍ ຢ່າມັນຍັງຊິຍືດຊິຍາວເນາະ. ດຽວເຂົ້າໄປຫາກິນເຂົ້າກິນນ້ຳຈັກເລັກຈັກໜ້ອຍ ແລ້ວຈັ່ງຖາມເບິ່ງໝູ່ຄູ່ວ່າຊິມາຮອດອອກມາໄວບໍ່ ພີ່ນ້ອງເອີຍເນາະ. ດຽວໄປເບິ່ງໄປຊົມນຳກັນ ໄປ ດຽວໄປກິນເຂົ້າ ເອົາແບບຕຳປີ້ງໄກ່ວ່າຊັ້ນ ທາງອັນບ່າວເຈັບ ນ້ອງນິວກິນນຳໄດ້ຢູ່ບໍ່? ຊິຫຼັບເລີຍພີ່ນ້ອງເອີຍ ພໍສາມມື້ສີ່ມື້ລຽນຕິດແຫຼະ. ໂອ້ ສະບາຍດີ. ໂອ້ ຄວັນກຸ້ມໆຢູ່ພີ່ນ້ອງເອີຍ ຄັກອີ່ຫຼີເນາະ. ຍັງບໍ່ມັນຢູ່ບໍ່ອ້າຍ? ເອົານ້ຳມັນທາອີກຢູ່. ໂອ້ຍ ມັນກອບເດ້ ບໍ່? ນອກນຸ້ມໃນ. ໂອ້ ໃຫ້ມັນແຫ້ງນຳເດ້ເນາະ. ເທື່ອມັນເທື່ອ ບໍ່ຫ່ຽວບໍ່ຫຍັງ ໃຫ້ມັນຢູ່ຕະຫຼອດ. ອັນນີ້ຕົ້ນເທົ່າໃດ? ຕົວນີ້ 110,000 ຫຼຸດໄດ້ 100,000. ດຽວຫຼຸດ 100,000 100,000. ກິນນີ້ບໍ່? ໂດຍ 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 ມັນຮ້ອນເດີ. ຕົວນີ້ກໍໄດ້ ຕົວນີ້ ແມ່ນ ໆ ມີຕົວແມ່ໄຂ່ເດີ ບໍ່? ໂອ້ ຄັກແລ້ວຊະເນາະ. ນັ່ງກ່ອນ ກັບຕຳເດີ ຕຳນຳ ຕຳ ນ້ອງຊາຍເຈົ້າກໍຊື້ວານກ່ອນສອງມື້. ໃຜກໍ? ນ້ອງຊາຍເຈົ້າ. ໃຜນ້ອງຊາຍ? ນ້ອງຊາຍເຈົ້າ ນ້ອງຊາຍເຈົ້າ. ບໍ່ ອ້າຍເຮົານະ. ບຸນບໍ່? ໄອ້ບຸນບໍ່? ຂີ່ລົດດີແມັກບໍ່? ໂດນ ນ້ອງ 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 ອ້າຍ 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 ອ້າຍບໍ່? ອ້າຍ ອ້າຍ ໂອ້ຍ ເຖົ້າກໍອ້າຍແລ້ວບັດນີ້. ຖ່າຍໃຫ້ກັນດີກວ່າ. ອ້າຍ ອ້າຍ ເອົາແນ່ ເອົາແນ່ ຈ້າ ຈ້າ ຕຳແຊບ ຕຳຖົ່ວບໍ່? ເອົາຕຳໝາກຫຸ່ງພຸ້ນປະ. ຫຸ່ງກໍໄດ້ ເນາະ ໄດ້ໝາກຫຸ່ງ ເພິ່ນຢາກໝາກຫຸ່ງເດ້. ເນາະ ຕັ້ງກັນກໍໄດ້ເນາະ ນັ່ງກັນ ນັ່ງຕົວນີ້ ມາ ພີ່ນ້ອງເອີຍເນາະ. ເປັນຈັ່ງໃດ ນອນນະ? ນອນ ຝັນດີບໍ່? ບໍ່ໄດ້ຝັນນະ ເພາະວ່າມັນສະບາຍ ນອນຫຼັບເລີຍ. ໂອ້ ວ່າແຕ່ ຕຽງໃຫຍ່ ຕຽງນ້ອຍເຈົ້າ. ຕຽງໃຫຍ່. ໂອ້ ຈະນອນກັບໃຜ? ບ່າວຈັນ. ໂອ້ ຈັນເສຍສະຫຼະໃຫ້ນອນຕຽງໃຫຍ່ເລີຍ. ໂອ້ ດີແລ້ວ. ເພາະວ່ານອນມື້ທຳອິດລາວນອນຕຽງໃຫຍ່. ນອນທຳອິດແຕ່ມື້ນອນຕຽງໃຫຍ່ ປ່ຽນກັນ. ແມ່ນ. ປ່ຽນກັນ ແບ່ງກັນເດ້ ຊ່າງບໍ່ເອົາປຽບກັນເນາະ. ປ່ຽນກັນ. ພໍດີເພິ່ນເມືອໃສ່ບາດ ພີ່ນ້ອງເນາະ ເມືອໃສ່ບາດ ຈັກເພິ່ນຊິອອກມາຈັກໂມງແຫຼະເນາະ. ກະເບິ່ງນຳກັນວ່າຊິອອກມາຈັກໂມງ. ບໍ່ໄດ້ມີສົ້ມໜໍ່ໄມ້ຫຍັງບໍ່ອ້າຍ? ມີ ບໍ່ມີເນາະ ບໍ່ໄດ້ເຮັດ ໃສ່ພຸ້ນ. ຕິດໃຈບໍ່? ໂອ້ ມັກ ອ້າຍມັກກິນຢູ່ ເປັນພວກສົ້ມໜໍ່ໄມ້ ກິນຕະຫຼອດ. ຄົນຫຼາຍບໍ່ໃສ່ບາດ? ບ້ານຂ້ອຍແມ່ນບໍ່? ໂດຍ. ອັນທີ່ເຂົາລົງມື້ເຊົ້ານີ້ບໍ່? ໂດຍ. ຫຼາຍຢູ່ ບັດຈົນລົດບໍ່ມີໝ່ອງຈອດນະ ຫຼາຍ. ເພາະວ່າຊ່ວງຂ້ອຍລົງໄປນະ ລົງໄປຕອນທີ່ຄົນເພິ່ນຈະເລີກລະ ແບບເພາະວ່າເຮົາມີລູກນ້ອຍ ເຮົາເອົາລູກນ້ອຍເອົາລົງນຳແຫຼະ ເຮົາຢ້ານລົງໄປລູກເຮົາດື້ແລ້ວ ເຮົາກໍເລີຍ ຊ່ວງເພິ່ນຊິແລ້ວແລ້ວນະ ມີຄົນທະຍອຍຂຶ້ນມານຳແດ່ກໍມີແຫຼະ ພີ່ນ້ອງເອີຍ. ລົງໄປບໍ່ໄດ້ເຫິງດອກ ແຕ່ວ່າຕື່ນແຕ່ເຊົ້າ ພີ່ນ້ອງເອີຍ ແສບຕາວີໆຢູ່. ຕື່ນຈັກໂມງເຈົ້າ? ຕື່ນມິດແອນຸ່ງໂທກະ 7 ໂມງ. ຊວນເມື່ອມາຢູ່ເນາະ ຫຼັບຕໍ່ ຫຼັບຕໍ່. ນ້ອງວ່າຊິໄປຊື້ເຄື່ອງຊື້ຂອງ ເຮົາກໍຫຼັບ ເພາະວ່າເຮົາຮູ້ແລ້ວເຮົາບໍ່ໄປ. ໂດຍ ໄປ ທັງວ່າເຈັບນີ້ບໍ່ໄດ້ໄປໃສ່ບາດ ພີ່ນ້ອງເນາະ ກໍບໍ່ເປັນຫຍັງ. ບໍ່ ອີຫຍັງອັນນີ້? ຂ່າວຮ້າຍ ໂຫດຮ້າຍທີ່ສຸດໃນຊີວິດ ບໍ່ຕຽງ. ເຫັນຢູ່ ເບິ່ງຢູ່ ເນາະ ພີ່ນ້ອງເອີຍ. ຊ່ອງໂດນປິດ ຮຽບຮ້ອຍເນາະ ຊ່ອງຢູທູບ ຊ່ອງໃຫຍ່ທາງບໍ່ຕຽງ ໜັກສຸດໃນຊີວິດ ກໍຄືຖືກປິດໄປແລ້ວ ພີ່ນ້ອງເອີຍເນາະ. ມັນຫຼີກໜີບໍ່ໄດ້ເລີຍ ພີ່ນ້ອງເອີຍ ຕີງຄີງບໍ່ໄດ້. ແລ້ວກໍບໍ່ແມ່ນວ່າເວົ້າໃຫ້ກຳລັງໃຈຫຍັງເຈົ້າຂອງນັ້ນດອກ ພີ່ນ້ອງເອີຍເນາະ. ບໍ່ຍາວ ຄິດວ່າບໍ່ຍາວກໍຍັງຊິບໍ່ລອດ ຄືກັນເບິດ ຄິດວ່ານະ. ເພາະຍົກຕົວຢ່າງຊ່ອງນ້ອງນິວນີ້ຈະບໍ່ປານໃດ ເພາະວ່າຂ້ອຍສັງເກດເບິ່ງວ່າລາວຈະບໍ່ຄ່ອຍມີເດັກນ້ອຍປານໃດ ມີແຕ່ນ້ອງ ຕາມທີ່ບໍດີບອກອ້າຍນະວ່າ ໃຫ້ເຈົ້ານະ ລົບໄລ່ໂຕທີ່ມີນ້ອຍອອກ ໂດຍ ບໍ່ຕ້ອງໃຊ້ຫຼາຍມັນຫັ້ນນະ. ດຽວຊິລໍເບິ່ງ ແຕ່ວ່າຄືຂອງອ້າຍນະມັນຫຼາຍ ແຕ່ກໍຊິຫາໄລ່ລົບອອກຢູ່. ເພິ່ນວ່າຕັ້ງແຕ່ລຸ້ນຫຼາຍປີຄືນຫຼັງຫັ້ນນະ ພີ່ນ້ອງເອີຍ 4-5 ປີເນາະ. ແມ່ນ ແຕ່ປັດຈຸບັນນີ້ກໍບໍ່ປານໃດດອກ ທີ່ບໍ່ຍາວໄປຖ່າຍທຳນ້ອຍໆ ກໍຊິບໍ່ປານໃດ ໃນປັດຈຸບັນນີ້ກໍຊິ ກ່ຽວກັບເດັກນ້ອຍບໍ່? ມັນລະເມີດຊຸມຊົນ ມັນກໍຕ້ອງລະເມີດ ສົ່ງເສີມເດັກນ້ອຍ ໄປໃນທາງບໍ່ດີຫັ້ນນະ ເພິ່ນວ່າ AI ເພິ່ນໄດ້ຕວດເນາະ ບໍ່ຄື ແນວອື່ນເລີຍເນາະ. ແມ່ນ ບໍ່ຄືຄົນເຮົາຕວດ ອັນນັ້ນ ຕະກີ້ເພິ່ນເອົາຄົນຕວດເດ້. ໂດຍ ບັດນີ້ບັດເອົາ AI ຕວດເລີຍ. ປາດເດີ ຊັ້ນແຕ່ເລາະລົບຄລິບເກົ່າ ຄລິບທີ່ມີເດັກນ້ອຍ ກໍລົບຫັ້ນແຫຼະ ກໍຊິລົບຢູ່. ແຕ່ຈັ່ງວ່າແນະນຳບອກເຈົ້ານະ ຢ້ານວ່າຢາກລົບອອກນະ ຢ້ານວ່າໄປຫາວິທີແກ້ນະ ເວົ້າງ່າຍໆເນາະ. ໂດຍ ຈັກຊິແກ້ໄດ້ສ່ຳໃດແລ້ວ ຕາມທີ່ບໍດີບອກຫັ້ນນະ ຕາມເພິ່ນຊິໄປອ່ານເນື້ອຫາມາ ພະຍາຍາມລົບ. ພໍແລ້ວ ພໍແລ້ວ ເບິດແລ້ວກະ ເຂົ້າເບິດບໍ່? ສ້າງມາ 6-7 ປີແລ້ວ 4-5 ປີ ຫາຍໄປກັບຕາ. ຊ່ອງບໍລີນີ້ກັບຄືນມາແລ້ວ ແຕ່ວ່າຍັງຢືນຢັນບໍ່ໄດ້ແມ່ນບໍ່? ຮະ? ຊ່ອງບໍລີ ກໍໜ້າຈະໄດ້ແຫຼະ ແຕ່ວ່າຕາມທີ່ລາວເວົ້າມື້ນັ້ນກະ ແຕ່ວ່າ ຄືຍັງບໍ່ເຫັນລາວລົງຄລິບ. ຈັ່ງວ່າ ເພິ່ນຍັງບໍ່ກ້າສະຫຼວດສະຫຼຽດນະ ຍັງແບບຢາກໃຫ້ມັນລະອຽດໜ້ອຍໜຶ່ງຕິ ເພາະວ່າມັນຕ້ອງໄດ້ກອກຢ່າງອັນນີ້ເຂົ້າໄປນະ. ໂດຍ ເພິ່ນຍັງເຂົ້າໄປຫາສຶກສາຫຼາຍໆຢ່າງຢູ່ ຢ້ານມັນຜິດມັນພ້ຽນນະ. ຮຽບຮ້ອຍເນາະ ຊ່ອງໃຫຍ່ບໍ່ຕຽງທອງ ພີ່ນ້ອງເອີຍເນາະ ຄົນຕິດຕາມ 900,000 ປາຍ ພີ່ນ້ອງເອີຍເນາະ. ໄລຍະເວລາເຮັດມາ 6 ປີ ຊິຮອດລ້ານໄດ້ອັນນີ້ບໍ່ເນາະ. ແມ່ນ. ແຕ່ຖາມວ່າມັນກັບມາບໍ່? ມັນກໍກັບມາຢູ່ 3 ເດືອນ ຄືວ່າຂອງບໍລີນີ້ແຫຼະ. ມັນກໍບໍ່ຄັກ ກັບມາກໍຈັກຊິເປັນແນວໃດອີກ. ມັນກໍບໍ່ຄັກແລ້ວຂ້ອຍເນາະ. ເອີຍ ພີ່ນ້ອງເອີຍ. ແຕ່ຄວາມວ່າ ມັນບໍ່ຈັກຄວາມຊິຊ່ອຍໝູ່ແບບໃດແຫຼະ ແບບຊີ້ນະ. ມັນບໍ່ມີວິທີທາງເນາະ. ຈັກຊິຊ່ອຍໝູ່ແບບໃດ ເຮົາກໍບໍ່ຮູ້ວ່າຊິເຮັດແນວໃດຫັ້ນນະ. ຂ້ອຍນຶກວ່າມັນງຽບໄປເດ້ ອ້າຍວ່າມັນງຽບໄປເທື່ອໜຶ່ງເດ້. ວ່າມັນຊິເຊົາຕິ. ເອີ ອັນປິດຊ່ອງນີ້ ຄືວ່າເຫັນງຽບໄປພັກໜຶ່ງເລີຍ ຄືບໍ່ເຫັນມີໃຜໂຫຼດເລີຍເດ້. ເວລາເຮົາລົງຄລິບລົງຫຍັງ ເວລາເຮົາຊິເບິ່ງຄລິບ ເບິ່ງຄລິບເບິ່ງຫຍັງ ຢ້ານທີ່ສຸດເລີຍ ບໍ່ຫຍັງ ຈອບຈອບເບິ່ງ ສັ່ນເບິ່ງຢູ່ແຕ່ລະມື້ນະ. ຄລິບໃດຄືນໆນີ້ກໍແຮ່ງລຸ້ນຕິ. ແມ່ນ. ປິດຊ່ວງທ້າຍເດືອນເນາະ ຄືກັບສາວພອນຕອນນັ້ນເລີຍເນາະ. ພອນເນາະ. ເອົ້າ ຕອນຊ່ວງອ້າຍຂຶ້ນໄປລ່ອງແຈ້ງນະ ໃກ້ຊິຊ່ວງທ້າຍເດືອນຄືກັນ. ແມ່ນໆໆ ເດືອນທີ່ແລ້ວກະ ກ່ອນຊິສິ້ນເດືອນນີ້ແຫຼະຕອນນັ້ນກະ ແຕ່ວ່າກ່ອນນີ້ໜ້ອຍໜຶ່ງຕອນນັ້ນ. ເກົາຫຼີກໍໃກ້ຊິຮອດແມ່ນບໍ່? ກິນ ກິນ ກິນເຮີ້ຍ ເອົາຫຍັງແດ່? ເບິດເດ້. ມັນກໍມີແຕ່ປີ້ງໄກ່ກັບຊີ້ນແຫ້ງຫັ້ນແຫຼະ. ເອົາບໍ່ຊີ້ນແຫ້ງ? ໄດ້ ໄດ້ ກິນເບິດ. ອ້າຍ ເອົາຂໍແຈ່ວໜ່ອຍເດີ. ແຈ່ວ ນີ້ເດ້ ໄດ້ແຈ່ວ. ເອີ ເອີ ມີແລ້ວ ໄດ້ແລ້ວ. ເຂົ້າພໍແລ້ວນະ. ສົ້ມໝູສົ້ມຫຍັງກໍບໍ່ມີບໍ່? ແລ້ວ ໄດ້ແລ້ວ. ຮະ? ມື້ນີ້ເຂົາຢຸດເດ້ ວັນທີ. ໂອ້ ເອີ ນ້ຳອອກທີ່ຕົງຫັ້ນ ເຮັດເອງເຮົານະ. ນ້ຳໄວ້ເຮົານຳເດີ. ເອີ ເຮັດເອງກໍຕ້ອງ. ມາ ພີ່ນ້ອງເອີຍ ມາກິນເຂົ້າ ກິນເຂົ້າກິນນ້ຳນຳກັນນະຄັບ. ບ່າວເຈັບມາ ພີ່ນ້ອງເອີຍ. ເອີ ຖ້າທີມງານເນາະ. ຂອບໃຈ ຂອບໃຈ. ຕຳບັກຫຸ່ງ ເປັນພວກນ້ຳສົດກໍບໍ່ມີເນາະ. ເຮັດຕົ້ມໄກ່ກໍເຖິງ. ເຂົ້າເຈົ້າກໍມີຢູ່ ເຈົ້າຢາກ ມີທັງເຂົ້າເຈົ້ານະ. ເປັນຫຍັງຄັກຢູ່ວະ? ຄັກວະ? ຢືນໜຶ່ງ. ຢາກ ໃຫຍ່ເກີນດອກ. ຢາກໄປໜຶ່ງເນາະ. ຄິດວ່າຊິໄປນຳ ໄປນຳ ເອີ ບໍ່ໃຊ່ບາດ ຕອນເຮົາຊິເມືອ ອານົງວ່າ ຕອນຊິຂີ່ລົດເມືອນະ ບໍ່ຄິດວ່າເຮົາຊິນອນຫັ້ນນະ. ອານົງຖາມວ່າມື້ອື່ນຈະໃສ່ບໍ່ບາດ. ເອົາຈ້າ. ຄິດວ່າເຮົາບໍ່ໃສ່ ເຈົ້າກໍເມືອຖ່າຍຢູ່ເຮືອນບ່າວຕຽງກໍໄດ້. ແມ່ນ ຊິໄປຖ່າຍຄລິບກໍໄດ້ນະ. ເລາະຖ່າຍຄລິບບັນຍາກາດ ເພາະວ່າເຮືອນລາວຢູ່ກັບຕິບ ຢູ່ແຄມວັດນັ້ນເລີຍກໍໄດ້ນະ. ນັ່ງນອນເລ່ນຫັ້ນກໍໄດ້ ແຕ່ກໍບໍ່ເປັນຫຍັງ. ຈະມາສະເວີສະເວຖ້າໝູ່ນະ ເຂົ້າມາ. ແຊບ ມັນເອົາກິນເຂົ້າກໍບໍ່ແຊບເລີຍເນາະ. ເອົາກິນເຂົ້າ ນີ້ແຫຼະ ກິນອາຫານທະເລຂຶ້ນໄປ ເຂົ້າມາຄືນແລ້ວ ປ້າ ແມ່ນມັນຄືຕິ ເລື່ອງແໜ້ນກໍແມ່ນຢູ່ຕົວນັ້ນນະ ຕົວອັນວ່າທ້ອງນີ້ຕິ ບໍ່ມ່ວນບໍ່? ມັນບິດນະ ມັນກໍບໍ່ມ່ວນຄືມື້ຄືນ. ອັນນັ້ນ ນໆທີເພິ່ນຊິພໍ້ ເພິ່ນບໍ່ລືມບໍ່? ແຊບຢູ່ພີ່ນ້ອງ ແຊບ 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 ນົວ. ເອົາ ຂໍຕົວໄປກິນເຂົ້າກ່ອນຈັກໜ້ອຍເນາະ ເຂົ້າກ່ອນ ພີ່ນ້ອງເອີຍເນາະ ອີ່ມ ມັນກິນເຂົ້າຄືຈັ່ງວ່າປະເດີມປະເດີມຢູ່. ບວກກັບໄຂ່ມັນຫຍາບ. ແຊບຢູ່. ແຊບຢູ່ ແຊບຢູ່ ເອົາອີກບໍ່? ພໍລະ. ເອົາ ພີ່ນ້ອງເອີຍ ເລື່ອງຊ່ອງເລື່ອງບໍ່ຕຽງກະປິວເປັນທີ່ຮຽບຮ້ອຍເນາະ ພີ່ນ້ອງ ບໍ່ຮູ້ວ່າຊິຊ່ອຍໝູ່ແນວໃດ ມີແຕ່ ກຳລັງໃຈ ກຳລັງໃຈ ຕັ້ງຊ່ອງໃໝ່ຂຶ້ນມາເທົ່ານັ້ນ ມີເທົ່ານັ້ນ ມີເທົ່ານັ້ນທີ່ຊ່ອຍໄດ້ ພີ່ນ້ອງເອີຍເນາະ. ມັນບໍ່ ເຮົາເຮັດຫຍັງບໍ່ໄດ້ເດ້ ພີ່ນ້ອງເອີຍເນາະ. ເປັນກົດຂອງເພິ່ນເນາະ. ຢ້ານເດ້ ພີ່ນ້ອງເອີຍ ແຕ່ລະມື້ບໍ່ຍາວ ແຕ່ລະມື້ນີ້ຢ້ານສຸດ ຕອນນີ້ກໍມີຕອນນີ້ແຫຼະ ຈັບຂຶ້ນມາແລ້ວກໍໄມ້ມືຈອບເບິ່ງແຕ່ລະມື້ ຢ້ານແບບປັກມາຄືໝູ່ນະ. ຊິເຮັດຈັ່ງໃດ? ເພິ່ນບໍ່ໃຫ້ຖ່າຍເດັກນ້ອຍນະ ເວັ້ນເລີຍ. ມັນຫຼີກ ເຈົ້າ ບາງເທື່ອບາງຄັ້ງເຮົາກໍຫຼີກລ່ຽງບໍ່ໄດ້ແລ້ວ ເວົ້າຊັ້ນ. ດົນໆເທື່ອ ດົນໆເທື່ອວ່າຊັ້ນ. ວຽກເຮົາແນວນີ້ເນາະ. ເດັກນ້ອຍຈັບໄມ້ຈັບຕອກກໍຍັງບໍ່ໄດ້ນະ. ບໍ່ໄດ້ໃດ໋ ເໝືອນເຮົາໃຊ້ແຮງງານເດັກຊີ້ນະ ພີ່ນ້ອງ ແບບສົ່ງເສີມເດັກນ້ອຍເຮັດວຽກໄປແນວທາງທີ່ບໍ່ດີ ປະມານນີ້ນະ ເພິ່ນຄິດນັ້ນແຫຼະ. ແຕ່ສຳລັບມັນບໍ່ຄືຄົນເຮົາເດ້ ຄົນເຮົາວ່າດີ. ແຍກເລື່ອງໃຫ້ລາວນີ້ ຢູ່ໃຫ້ລາວແດ່ ມີສອງໃບແມ່ນບໍ່? ມີຕົວໃບດຽວ. ຊິຫຼັບ ຊິຫຼັບ ພີ່ນ້ອງເອີຍເນາະ. ກະວ່າຊິໄປຮີບຢູ່ເຮືອນ ກະວ່າຊິໄປຮີບເຮືອນດຽວເລີຍ ອ້າຍນະ ວາງແຜນໄວ້. ໄປຢູ່ ຢາກໄປ. ບໍ່ ກະມັນບໍ່ ມັນທາງສຸດທ້າຍເດ້ ຫັ້ນນະ. ນ້ອງມີໝ່ອງໄປບໍ່ລະ? ຮະ? ຮ້ານກາເຟແຫຼະ. ຮະ? ຮ້ານກາເຟ. ກາເຟວ່າຊິໂປນັ້ນດິນະ. ໄປນອນນີ້ຕິ. ບໍ່ ຈະຊິທາງພາບ່າວເຈັບໄປຢ້ຽມໄປຢາມເລື່ອງຜູ້ສາວ ນ້ອງຜັດໄທມື້ນັ້ນເດີນະ ຜູ້ທີ່ເຮົາໄປກິນເຂົ້າເຮືອນມື້ນັ້ນນະ. ບ່າວຜັດໄທບໍ່? ແມ່ນ. ໄປເຮືອນເພິ່ນບໍ່? ອັນນີ້ໄປເປັນ ໄປເຮືອນຜູ້ສາວເພິ່ນ. ແມ່ນ ແມ່ເຖົ້າເພິ່ນ ເພິ່ນຢາກເບິ່ງຢູ່. ແມ່ນ ເຫັນຢູ່ໃນຄລິບ ແຕ່ວ່າບໍ່ຄືເບິ່ງຕົວຈິງເດ້. ໄປເບິ່ງ ເບິ່ງເໝືອນກັນ. ແຊບຢູ່. ໄກບໍ່? ຫຍັບມາໜຶ່ງຕິ. ໄກຫຍັງ? ຮະ? ໄກບໍ່? ບໍ່ນາ ໃກ້ໆນີ້ ໃກ້ ບໍ່ໄກ ບໍ່ໄກ. ຈັກຫຼັກ? ບໍ່ພໍຫຼັກຊ້ຳຈ້ະ. ບໍ່ພໍຫຼັກ. ພໍຢູ່. ຖາມແມ່. ໄກ ຖາມວ່າ ເຮົາຍ່າງມື້ນັ້ນ 4 ຫຼັກ. ແຕ່ເວລາ 3 ຫຼັກ 4 ຫຼັກເນາະ. ສາມ ສີ່ ປະມານນີ້ແຫຼະ. ເອົາໃສ່ເຫຼົ້າໄປຊື່ນີ້ແຫຼະ. ເມືອເຮືອນຂ້ອຍໄກກວ່າ. ໄກເຕີບແລ້ວ. ເມືອເຮືອນຂ້ອຍ ເມືອເຮືອນຂ້ອຍໄກກວ່າ ໄປເຮືອນນອກເພິ່ນອີກ. ແຕ່ກໍໄປກໍຄືຊິບໍ່ເຫິງດອກນີ້ ກໍບ່າຍໂມງ ບໍ່ໄດ້ ບ່າຍໂມງເລີຍບໍ່? ບ່າຍໂມງໜຶ່ງເລີຍ. ໄວດີ. ແຕ່ຄືສະຫຼຸບແລ້ວມັນຢູ່ອີກມື້ນີ້ເນາະ. ແມ່ນ. ກໍມື້ອື່ນ ອັນກໍບໍ່ເຕັມມື້ນະ ມື້ອື່ນນີ້ ເນາະ ບໍ່ເຕັມມື້. ມື້ອື່ນກໍແມ່ນແລ້ວ ຢູ່ວັດປ່ານີ້ກໍແມ່ນ ພາກັນແຍກຍ້າຍຕາມທີ່ຄຸຍກັນໄວ້ ພີ່ນ້ອງເອີຍ. ກໍແລ້ວແຕ່ເພິ່ນ ລາວເພິ່ນຊິມີແຜນແບບໃດ ຊິຢາກຢູ່ຕໍ່ອີກ ປ່ຽນແຜນກໍໄດ້ຄືກັນ ພີ່ນ້ອງເອີຍເນາະ. ໄດ້ໝົດ ໄດ້ເບິດ ຢູ່ອີກກໍໄດ້ ມັນປ່ຽນໄດ້ຕະຫຼອດເວລາ ພີ່ນ້ອງເອີຍ ແຜນນະເນາະ. ຈັກມື້ແລ້ວນີ້ ຈະນອນຈັກຄືນນະ ສາມຄືນບໍ່? ສີ່ ສີ່ເນາະ ສີ່ຄືນມື້ແລງນີ້ບໍ່ ຫຼືວ່າສີ່ ບໍ່ ສີ່ຄືນແລ້ວທີ່ເຮົານອນ ສີ່ແລ້ວບໍ່ມາ ບໍ່ ເອົາບໍ່? ຄືນທຳອິດນີ້ນອນຢູ່ນີ້ຄືກັນ ແຖວນີ້ ຄືນທີສອງນີ້ໄປນອນພຸ້ນຢູ່ສອງຄືນ. ສະແດງມາຍ້າຍໄປເລີຍບໍ່ເຈົ້ານີ້? ແມ່ນ ຄືນທີສີ່ນີ້ນອນຢູ່ນີ້. ລຸເນາະ ລຸຍາ ມາລຸເກັບເຄື່ອງເກັບຂອງນະ. ບໍ່ ເຮົາຄິດວ່າເຮົາຊິເມືອເດ້. ເອີ ເຂົ້າໃຈ ເຂົ້າໃຈ. ມີແນວຊິຖາມ ອ້າຍຄິດຈັ່ງໃດທີ່ນ້ອງບໍ່ໃສ່ບາດ? ກໍຢາກຖາມຢູ່ວ່າຢ້ານມັນຜິດເຈົ້າຫັ້ນນະ ຕອນແລກກໍຢ້ານມັນໜັກໃຈເຈົ້າເອງນະ. ບໍ່ ຕາມອ້າຍເບິ່ງຫັ້ນນະ ເຮົາບັດຄົນອື່ນນີ້ ຕອນແລກຂ້ອຍ ໃສ່ບາດ ຕອນແລກຂ້ອຍກໍວ່າຊິຖາມຢູ່ ຢ້ານວ່າມັນ ຢ້ານບໍ່ຢາກກົດດັນໝູ່ນະ ຢ້ານມັນ ເວົ້າບໍ່ໄດ້ນະ ຢ້ານໝູ່ບໍ່ຢາກເວົ້າຫັ້ນນະ. ໃນເມື່ອເຈົ້າຖາມຊີ້ ແຕ່ຂ້ອຍຢາກຖາມ ເປັນຫຍັງຄືບໍ່ໃສ່ບາດ? ມີເຫດຜົນຫຍັງ? ອະທິບາຍ FC ເພິ່ນຟັງເບິ່ງດູ ຄືບໍ່ໄດ້ເມືອນຳໝູ່. FC ເພິ່ນກໍຊິບໍ່ຮູ້ຫັ້ນນະ. ບໍ່ຢາກໃສ່ນີ້ເປັນແນວໃດ? ເອົາງ່າຍໆ ເຮົານີ້ເຮັດບຸນໄດ້ເບິດ ເຮັດໄດ້ເບິດ ຊ່ວຍເຫຼືອຫຍັງເຮັດໄດ້ ແຕ່ທີ່ເຮົາເດີນທາງໄປສາມສີ່ຄົນ ເຮົາຄົນໜຶ່ງທີ່ເປັນສາສະໜາຜີ ຄົນອື່ນນີ້ນັບຖືສາສະໜາພຸດເບິດ. ບໍ່ໂກ ບໍ່ໂກກັບຜີ. ພຸດ ພຸດ ພຸດບໍ່? ພຸດ ພຸດເບິດ ພຸດບໍ່ ບໍ່ໂກກັນ. ແມ່ນ ແຕ່ວ່າອ້າຍຕຽງເວົ້າ ອັນ ເຈົ້າຊິນັບຖືສາສະໜາຫຍັງ ມັນກໍຂໍແຕ່ເປັນຄົນດີນະ ກໍບໍ່ເປັນຫຍັງ ແຕ່ວ່າໃສ່ບາດເຮັດບຸນ ຄືໄປມອບໄປຫຍັງ ຄືມອບກຸຕິ ເຮົາກໍຊິໄປນຳ ແຕ່ເຮົາບໍ່ມີສິດອະທິຖານຫຼາຍເກີນໄປ ເພາະເຮົາ ທີ່ຈິງເຮົາບໍ່ໄດ້ນັບຖືຫັ້ນນະ ບໍ່ແມ່ນວ່າບໍ່ດີຫັ້ນນະ ແມ່ເຮົາພາຖືສາສະໜາຜີຫັ້ນນະ. ເຂົ້າໃຈ ເຂົ້າໃຈ. ໂດຍ ກະປະເດັນຂ້ອຍກໍຄືກັນ ຂ້ອຍຄິດໄວ້ຄືກັນ ເວົ້າກັບນ້ອງນິວມື້ຄືນນີ້ກໍແນວນີ້ແຫຼະ ອັນນີ້ແຫຼະ ອັນນີ້ແຫຼະ ເຂົາວ່າເຫດຜົນຂອງບໍ່ເຈັບກໍເວົ້າຫຼັງໄມດອກພີ່ນ້ອງເອີຍ. ມັນຖືໃຜຖືມັນນະນະພີ່ນ້ອງເນາະ ທາງເພິ່ນຖືຜີແລ້ວກະ ເຮົາໄປໄດ້ ຖ່າຍຄລິບໄດ້ຢູ່ ໄປ ຈະຄືຈັ່ງວ່າແຫຼະພີ່ນ້ອງເນາະ ຄືເວົ້າຂໍໂທດນຳພີ່ນ້ອງ ປຽບທຽບໃສ່ຄືເຮົາຢູ່ຕອນນີ້ ເຮົາຢູ່ໃນສາສະໜາພຸດຢູ່ນີ້ ແຕ່ວ່າຊິໃຫ້ບ່າວຍາວໄປຮ້ອງເພງຄືເຂົາເຢຊູເພິ່ນ ມັນກໍບໍ່ໄດ້ນະພີ່ນ້ອງ ໃຈບໍ່ກ້າພໍນະເນາະ ແຕ່ກະດີເບິດ ສາສະໜາໃດກໍດີເບິດ ເພິ່ນກໍສອນເປັນຄົນດີເບິດນັ້ນແຫຼະ ສາສະໜາໃດ ແມ່ນ ສາສະໜາໃດເພິ່ນກໍສອນເປັນຄົນດີເບິດພີ່ນ້ອງເອີຍ. ແຕ່ວ່າປຽບທຽບໃສ່ຄືບ່າວຍາວ ໃຫ້ບ່າວຍາວໄປຮ້ອງເພງທີ່ອັນພະເຢຊູນະ ຜົມບໍ່ກ້າຄືກັນເດ້ ບໍ່ໄດ້ ກໍບໍ່ໄດ້ຄືກັນ ບໍ່ກ້າໃນຕອນ ກໍຢ້ານເປັນຢ່າງອື່ນຄືກັນ ກໍຢ້ານ ແມ່ນ ຄືກັນ ເຂົ້າໃຈ ເຂົ້າໃຈ. ອີກຢ່າງແມ່ຂອງນ້ອງນີ້ ຈັກໜ້ອຍເວົ້າໄປມັນຊິດຣາມານະ ແມ່ເຮົາກໍເປັນໝໍດູໝໍເດົາປະມານນັ້ນ ຄັນໄປອັນນັ້ນແບບນັ້ນກໍ ເຂົ້າໃຈ ເຂົ້າໃຈ ແມ່ມາກ່ອນນະ ຖ້າເປັນປະຊາຊົນຄົນອື່ນສາມັນນັ້ນບໍ່ວ່າ ແຕ່ວ່າເຮົາຄິດໃສ່ແມ່ກ່ອນ ມັນຊິເປັນຫຼືບໍ່ເປັນກໍຕ້ອງແມ່ກ່ອນ ແມ່ເຮົາກ່ອນສະເໝີນະ. ເຮີ້ຍ ຂໍຫຍັງ ບໍ່ມີເງິນ ຊື້ເຂົ້າຫຼືຊື້ເຫຼົ້າ? ຊື້ເຫຼົ້າ. ເງິນບໍ່ມີ. ເຈົ້ານີ້ເນາະ ມາຂໍເງິນກັນແນວນີ້ ອ່ະ ຂ້ອຍຍັງຈະໄປຊື້ເຫຼົ້າຫຼາຍກວ່າຂ້ອຍວ່າ. ເອີ ພໍຮູ້ຢູ່ ມືຕີນຄົບແລ້ວເຮົາບໍ່ຢາກໃຫ້. ເອີ ຮູ້ຢູ່ ກໍຮູ້ຢູ່ ມັນ ກໍຮູ້ຢູ່ ກໍຢ່າແຫຼະ ບໍ່ເວົ້າກໍຢ່າເນາະ ຄືຄວາມໝາຍລາວຄົນໃນຊີໂນນີ້ແຫຼະ ລາວຈະຂໍໄປເລື່ອງຂອງລາວແຫຼະ ຜູ້ໃດຫາ ຜູ້ໃດ ເພິ່ນໃຫ້ກໍເທົ່າໃດກໍເອົານະ ແຕ່ວ່າ ກິນເຫຼົ້າເບິດ ກິນເຫຼົ້າ ເລ່ນກິນເຫຼົ້າເບິດ ແລ້ວກໍມັນຂໍໄປເລື້ອຍ ມື້ໜຶ່ງມັນກໍຢູ່ບໍ່ຕ່ຳກວ່າແສນ ສອງແສນພຸ້ນແຫຼະ ເບິດມື້ເບິດຄ່ຳ ມັນຫາກມີຜູ້ຕົກຂະໝາຄືອ້າຍແຫຼະ. ໂອ້ ຍາກ ເອົາແນວນັ້ນແຫຼະຊະເນາະ ເຫດຜົນກໍມີປະມານນີ້ ພີ່ນ້ອງກໍເຂົ້າໃຈຢູ່ ບໍ່ມີຫຍັງດອກເນາະ ພາກັນເວົ້າຢູ່ ກໍພໍເຂົ້າໃຈຢູ່ ແຕ່ກໍສາສະໜາໃດເພິ່ນກໍສອນເປັນຄົນດີເບິດ ເພິ່ນກໍບໍ່ໄດ້ວ່າສອນບໍ່ດີ ພີ່ນ້ອງເອີຍເນາະ. ມີແຕ່ ຍ້ອນເຮັດຄວາມດີເດ້ ຈຶ່ງມາພໍ້ກັນ. ໂດຍ ແຕ່ລໍທີມງານອອກມາ ພີ່ນ້ອງ ແລ້ວຊິອອກມາຈັກໂມງລະ ມານັ່ງກິນເຂົ້າລ້ຽງບ່າວເຈັບ. ເຮົາບໍ່ທັນອະທິບາຍ. ລາວກໍຊິພໍຮູ້ຢູ່ດອກ. ແຕ່ວ່າອ້າຍຕຽງລາວເຂົ້າໃຈງ່າຍຢູ່ ລາວບໍ່ໄດ້ບັງຄັບນະ ຢາກໄປກໍໄປ. ລາວຮູ້ຢູ່ວ່າຕຽງລາວກໍສຶກສາມາຫຼາຍ. ລາວກໍຊິພໍຮູ້ຢູ່ດອກ ຄືຂ້ອຍນີ້ແຫຼະ. ອ້າຍເອີຍ ໄດ້ເງິນແດ່ ເອົາເງິນມາຢືມແດ່ຊະ. ຢືມເງິນ ດຽວອອກກັນກໍໄດ້. ບໍ່ ມາກ່ອນ ໃຫ້ກ່ອນ ເຈົ້າວ່າຈະກົດມາເດ້. ຢູ່ລົດພຸ້ນ. ຢູ່ລົດບໍ່? ດຽວຈ່າຍກ່ອນກໍໄດ້ ອອກກັນ. ບໍ່ ເອົາມາໃຫ້ອ້າຍກໍໄດ້ ອ້າຍຈ່າຍກໍໄດ້ ມັນບໍ່ໄດ້ຫຼາຍປານໃດ. ເອົາ 100,000 ເຈົ້າ 100,000 ເຈົ້າ. ບໍ່ ບໍ່ເປັນຫຍັງເນາະ. ໂອ້ ບໍ່ ພໍໄດ້ຢູ່ດອກ. ເທົ່າໃດ? 190,000. ພໍໄດ້ຢູ່ ພໍໄດ້ຢູ່. ຖ້າກັນໄປວຽກບໍ່ນີ້ ທີ່ວ່າ ໄປຢູ່ອ້າຍ ໄປ ໄປ. ເອົາ ຂອບໃຈ ຂອບໃຈ. ກາເຟກ່ອນ ພີ່ນ້ອງ ບໍ່ໄຫວລະ. ກິນ ກິນເນາະ. ໄປຊະ ແນວນັ້ນແຫຼະ ພີ່ນ້ອງເນາະ ທາງບ່າວຍາວເອງຈະໄດ້ຂໍຈົບຄລິບລົງກ່ອນ ພີ່ນ້ອງເນາະ. ຂອບຄຸນ ຂອບຄຸນ ຂອບອົກຂອບໃຈ ເປັນກຳລັງໃຈໃຫ້ທາງທີມງານແດ່ ພີ່ນ້ອງເອີຍ ທາງຊ່ອງບ່າວຕຽງເນາະ. ຕອນນີ້ກໍຖືວ່າປິວໄປແລ້ວ ພີ່ນ້ອງເອີຍ ຫຼັກໆ ກໍຊິເຮັດຈັ່ງໃດເນາະ ມີແຕ່ກຳລັງໃຈຫັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ເຂົ້າໄປຊ່ອຍ ພີ່ນ້ອງມີທາງຊ່ອຍເພິ່ນໄດ້ທາງໃດບໍ່ພີ່ນ້ອງ? ມີ ກໍຄືເຂົ້າໄປຊ່ອຍໄປຕິດຕາມຮັບຊົມຊ່ອງທີ່ເພິ່ນຕັ້ງຂຶ້ນມາໃໝ່. ບ່າວຕຽງທອງ Channel V2. ໄປມາເວທີໃນການຊ່ອຍ ຊິຊ່ອຍລາວໄດ້ພີ່ນ້ອງເນາະ. ຊ່ອຍແຊຊ່ອຍເບິ່ງໃຫ້ແຫຼະເນາະ ຕອນນັ້ນ. ເອົາ ຢູ່ດີມີແຮງຈ້າພີ່ນ້ອງເອີຍ ຂອບຄຸນຫຼາຍໆເດີເນາະ. ບາຍບາຍ ຈັບໃຫ້ໜ່ອຍເນາະ.